ຄືວ່າໜ້າເສົ້າໆຢູ່ ເປັນຫຍັງ? ໄຫ້ເຮັດຫຍັງ? ອົກຫັກ? ບໍ່ ບໍ່ໄດ້ໄຫ້ ເປັນຫຍັງ? ຢ້ານເຂົ້າ. ບໍ່ ຢ້ານເຂົ້າ. ຈັກໂມງແລ້ວຊັ້ນນະ? ດຽວນີ້ຈັກໂມງແລ້ວ? ຢ້ານເຂົ້າ. ມັກພາວວ່າ 3 ໂມງວ່າຈັ່ງໃດ? ກະ ຮະ? ຮະ? ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້. ກະເອີ້ນແຕ່ມັກພາວ ກະເອີ້ນແຕ່ວ່າມັກພາວ. ມັກພາວຄືກັນນະ? ແມ່ນ. ອໍ ແມ່ນ ແລ້ວກະ ແມ່ນຫຍັງ ມື້ຮື? ບໍ່ຜິດແລ້ວຕິ? ມື້ຮື ບໍ່ແມ່ນ ມື້ກ່ອນ. ນ້ອງປາວ ມື້ກ່ອນນັ້ນ ມື້ກ່ອນ ມື້ຮື ມື້ຮືແລ້ວກາຍມື້ອື່ນໄປ ມື້ຮື ວ່າອະນາຄົດແລ້ວເນາະ. ໂດຍ ມື້ກ່ອນເນາະ. ມື້ກ່ອນ ກາຍມື້ວານນີ້ເນາະ. ຜົມເບົານຶກ ລາວເປັນຈັ່ງຊີ້ພີ່ນ້ອງເນາະ ໃສ່ໝວກກັນນັອກນີ້ ມານຳສາວລີ ສາວລີ ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງເບົາດຶກເຜົາໄປເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ເບົາດຶກມາແວ່ຫຼິ້ນນຳນ້ອງປາເຢັງເນາະ ຢູ່ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ມານຶກຊື້ອັນຂອງກິນມາຕ້ອນນ້ອງເນາະ ປີ້ງປາ. ນ້ອຍເອົາອັນຂະໜົມມາເດ້ ລິ ເອົາຂະໜົມໃຫ້ນ້ອງປາເດ້. ແຕ່ນ້ອງປາຢູ່ສວນປູກສາລີສາລອຍ ຢູ່ທາງຫຼັງເຮືອນພຸ້ນທຸກຄົນເນາະ. ມີແຕ່ແມ່ນ້ອງປາຢູ່ນີ້ເນາະ. ອັນ ເອົາຂອງກິນໄປໃຫ້ນ້ອງປາກ່ອນ ຊື້ປີ້ງປາມາ. ຖົງຢາງ ຖົງຢາງຂະໜົມກະ ເຈົ້າຂອງຮ້ານຄືວ່າເອົາອັນຖົງຢາງຂາດໃຫ້ທຸກຄົນເນາະ. ບໍ່ເປັນຫຍັງເນາະ ມັນຍັງໃຊ້ໄດ້ຢູ່ ຊື້ອັນຂະໜົມໃຫ້ນ້ອງເນາະ ໂອເຄ. ແມ່ລົມໂທລະສັບຢູ່. ແມ່ ເອົາຂະໜົມມາຝາກນ້ອງປາ. ນ້ອງປາບໍ່ມານີ້ ມາຈັກໜ້ອຍ ຈັກໜ້ອຍນ້ອງປາມາ. ຈັກໜ້ອຍມາ. ໂດຍ ແມ່ນ້ອງປາບໍ່ສະບາຍ. ໂອ້ຍ ເຈັບແຮງບໍ່? ເຈັບຂາຫຼາຍ. ອໍ ໃຜມີຢາ ໂດຍ ຂອບໃຈຄືກັນ. ໃຜມີຢາ ມັນເຈັບກະດູກບໍ່ແມ່? ເຈັບຄໍ ເຈັບຄໍມັນ. ອໍ ດຽວຖາມເພິ່ນ FC ເນາະ ວ່າມີຢາບໍ່ ຊິໃຫ້ເພິ່ນອັນນັ້ນ ຊອກຢາໃຫ້ກ່ອນເນາະ. ແມ່ນ້ອງປານັ້ນ ນັ່ງແມ່ ແມ່ນັ່ງແມ່ ຢືນຫຼາຍເຈັບເດ້. ເຈັບຄໍຕໍ່ແມ່ນບໍ່ແມ່? ເຈັບຄໍຕໍ່ ຄໍຕໍ່ກະດູກທຸກຄົນເນາະ. ມາເຂົ້າມາໃນ. ໂດຍ ໄດ້ເລາະ ບໍ່ເປັນຫຍັງ. ໂດຍ ເບິ່ງ ຂໍອະນຸຍາດເຂົ້າເຮືອນມາເບິ່ງ ອັນອີ່ແມ່ກຳລັງຝັກອັນນີ້ຢູ່ທຸກຄົນເນາະ. ນີ້ ກຳລັງຊອຍອັນຕົ້ນກ້ວຍ ນີ້ ນີ້. ອັນນີ້ມັນເກືອເປັດເກືອໄກ່ ໝູກໍກິນເນາະແມ່ເນາະ. ໂດຍ ເມື່ອກີ້ກໍເຫັນອັນເອື້ອຍນ້ອງປາຂາຍອັນໝາກແຕງຢູ່ພຸ້ນບໍ່ ແມ່ນບໍ່? ເຫັນຢູ່ເມື່ອກີ້ ຂາຍສາລອຍ ຂາຍສາລອຍນະ. ອໍ ຂາຍສາລອຍຢູ່ແຄມທາງ. ຂອບໃຈ ຂອບໃຈເນາະ. ໂອ້ ຄັນແມ່ນ້ອງປາບໍ່ສະບາຍນີ້ ນ້ອງປາບໍ່ໄດ້ໄປຮຽນຕໍ່ແລ້ວຕິເນາະ? ຈັກແລ້ວ. ໂດຍ ໂອ້ ໄດ້ເລາະນະ. ໂດຍ ໂດຍ ສະບາຍດີ. ໂອ້ ສະບາຍດີຕັ້ງແຕ່ໄກພີ່ນ້ອງເນາະ FC ບໍ່ທັນເຫັນໃດ. ນ້ອງປາໄປປູກສາລອຍມາ. ເມື່ອກີ້ອ້າຍເຫັນອັນເອື້ອຍນ້ອງປາຂາຍສາລອຍຢູ່ພຸ້ນເດ້ ແມ່ນບໍ່? ຂາຍຢູ່ທາງລົດພຸ້ນນະ. ແມ່ນ. ແຕ່ລາວໜ້າຈະບໍ່ທັນຮູ້ອັນນັ້ນ. ນ້ອງປາຕິດໄມອ້າຍແປັບໜຶ່ງກ່ອນ. ແລ້ວແລ້ວບໍ່? ປູກສາລອຍນະແລ້ວແລ້ວ. ຄືວ່າໜ້າເສົ້າໆຢູ່ ເປັນຫຍັງ? ໄຫ້ເຮັດຫຍັງ? ອົກຫັກ? ບໍ່ ບໍ່ໄດ້ໄຫ້ ເປັນຫຍັງ? ຢ້ານເຂົ້າ. ບໍ່ ຢ້ານເຂົ້າ. ຈັກໂມງແລ້ວຊັ້ນນະ? ດຽວນີ້ຈັກໂມງແລ້ວ? 1 ໂມງປາຍ ມາ 2 ໂມງເລີຍ. 1 ໂມງແລ້ວນະ? ບໍ່ວ່າ ຮອດແລ້ວ. ອູ້ ສົມພໍແຫຼະ. ໂອ້ ເຮັດຫຍັງກິນຊັ້ນ? ນີ້ ອ້າຍຊື້ອັນປີ້ງປາໜ້ອຍມາຫັ້ນ ແຕ່ບໍ່ຮູ້ວ່ານ້ອງປາກິນໄດ້ຢູ່ບໍ່? ຊື້ອັນຂະໜົມເລີຍ. ນັ່ງແມ ນັ່ງແມ ອ້າຍເບິດກະຊິກັບແລ້ວ. ເຮີ້ຍ ລີນັ່ງບໍ່? ລອງເອົາໃສ່ຮ້ອນຫັ້ນເນາະ. ຢູ່ນອກກໍໄດ້ ຢູ່ນອກກໍໄດ້ ແຈ້ງດີເນາະ. ໂອເຄ ແຕ່ວ່ານ້ອງປາຢາກເຂົ້າແລ້ວເນາະ. ນ້ອງປາກິນເຂົ້າແມ. ເອົາ ເປັນຫຍັງ ອ້າຍນຶກຊິນັ່ງເບິ່ງ. ແມ່ນ້ອງປາເຈັບຂໍ້ອັນຕໍ່ເນາະ ກະດູກແມ່ນບໍ່? ແມ່ນ. ໂອ້ ໃຜທີ່ມີຢາປົວກະແນະນຳໄດ້ເດີເນາະ. ແມ່ນ້ອງປາບໍ່ສະບາຍ ເຈັບຂໍ້ກະດູກຕໍ່ທຸກຄົນເນາະ. ຕີນແມ່ນ້ອງປາເນາະ ເອົາອັນແພພັນໄວ້ທຸກຄົນເນາະ. ເອົາ ແຕ່ກີ້ແມ່ກໍເດີ ບໍ່ເຈັບກໍ ບໍ່ເຈັບບ່ອນນີ້ແມ່ນບໍ່? ເຈັບເທິງແມ່ນບໍ່ ຫຼືວ່າຈັ່ງໃດ? ກໍເຈັບ ເຈັບສ່ຳນັ້ນຢູ່. ແມ່ນ. ອໍ ຄືວ່າເຈັບຂຶ້ນຫຼາຍຂຶ້ນແລ້ວເນາະ. ແມ່ນ. ນ້ອງປາກິນເຂົ້າແມ. ເອີ ຮະ? ບໍ່ເປັນຫຍັງ ບໍ່ເປັນຫຍັງ. ມັນກະ ອໍ ບໍ່ຢາກປານໃດ ບໍ່ຢາກປານໃດ. ໜ້າເສົ້າໆຢູ່ ຄິດວ່ານ້ອງປາອົກຫັກ. ອົກຫັກຈາກຜູ້ໃດເດ້ເນາະ ນ້ອງປາ. ເອີ ໝາກມ່ວງຕົກໝົດແລ້ວບໍ່? ສຸກນັ້ນແລ້ວບໍ່? ຍັງຢູ່ເນາະ ໜ່ວຍດິບ. ນ້ອງປາ ນ້ອງປາ ດຽວຈັກໜ້ອຍ FC ຊິວ່າ ຄືບໍ່ໃຫ້ນ້ອງປາກິນເຂົ້າກ່ອນ ນ້ອງປາຢາກເຂົ້າ. ຮະ? ບໍ່ເປັນຫຍັງ ບໍ່ເປັນຫຍັງ. ເອີ ນ້ອງປາບໍ່ເປັນຫຍັງເນາະ. ສວນນ້ອງປາ ສວນໝາກພ້າວ ນ້ອງປາ ທາງເອົາ ຫຼືວ່ານ້ອງປາແກະອັນນັ້ນກິນບໍ່? ບໍ່ ນ້ອງປາ ເອົາໝາກມ່ວງ ບໍ່ ອັນ ຢາກເຂົ້າກະອັນແກະຂະໜົມກິນກະໄດ້ ເອວເຊມກໍແມ່ນເຂົ້າຄືກັນນັ້ນ. ໂດຍ ແມ່ຊິໃຊ້ ນີ້ ດົນບໍ່ໄດ້ມາຫານ້ອງປາແລ້ວ ໄດ້ເປັນອາທິດແລ້ວພີ່ນ້ອງເນາະ. ເອີ ດົນໆມາຫານ້ອງປາເທື່ອໜຶ່ງເນາະ ມາທຸກໆມື້ກໍຢ້ານນ້ອງປາເບື່ອເຮົາ. ເອີ ໃນສວນນ້ອງປາເນາະ ນ້ອງປາໜ້າຈະເອົາອັນກ່ຽວ ຫຼືວ່າເອົາອັນພ້າຖາງເອົາພີ່ນ້ອງເນາະ. ມື້ນັ້ນບ່າວນຶກກະຊ່ວຍນ້ອງໜ້ອຍໜຶ່ງ ຢູ່ທາງນີ້ນີ້ ທາງລຸ່ມນີ້. ເອີ ເອົາ ຕາຍໜໍ່ເນາະ ໝາກເຟືອງຕົກບັກຫຼາຍພີ່ນ້ອງ ໝາກເຟືອງເຫຼືອງໆຢູ່ພຸ້ນ. ເອີ ຄອກເປັດຄອກໄກ່ ນ້ອງປາເນາະ. ບ້ານນ້ອງປາ ຢູ່ມໍ່ໆທາງໃຫຍ່ທາງຫຼວງທຸກຄົນເນາະ. ໄປທາງນີ້ແລ້ວແມ່ນໄປ ຖ້າໄປໄທນີ້ໄປທາງນີ້ທຸກຄົນເນາະ ຮອດຈັງຫວັດເລີຍ. ເອີ ຖ້າໄປທາງນີ້ແມ່ນໄປໃນເມືອງ ຕົວເມືອງໄຊຍະບູລີ. ເມື່ອກີ້ນີ້ບ່າວນຶກກັບສາວລີກໍໄປໃນເມືອງມາທຸກຄົນເນາະ. ໄປຊື້ຂອງກອກຂອງກິນແດ່. ໝາກລຳໄຍສຸກແລ້ວບໍ່ນ້ອງປາ? ນ້ອງປາ ໝາກລຳໄຍສຸກແລ້ວບໍ່? ໝາກລຳໄຍນະບໍ່ສຸກເທື່ອ. ເອີ ຖ້າໃຫ້ສຸກກ່ອນ ອ້າຍນຶກຊິມາລັກເອົາເດີ. ໝາກລຳໄຍຍັງບໍ່ມີນາງເທື່ອຕິ. ກຳລັງເນາະ ກຳລັງຊິສຸກ ໃກ້ຊິສຸກແລ້ວ ໃກ້ຊິໄດ້ກິນແລ້ວ. ເດືອນໜ້ານີ້ກໍໄດ້ກິນແລ້ວເນາະ ອີກຕື່ມເດືອນໜຶ່ງທຸກຄົນເນາະ. ໝາກລຳໄຍນ້ອງປາເນາະ ໜ່ວຍໃຫຍ່ແຮງ ໝາກໃຫຍ່ແຮງ. ໝາກມ່ວງນ້ອງປາຫຼາຍແຮງ. ນ້ອງປາ ຮະ? ມີຈັກຕັດຫຍ້າແລ້ວບໍ່? ດີແລ້ວບໍ່? ເຂົ້າແປ້ງດີແລ້ວ? ເຂົາຍັງບໍ່ທັນມາເທື່ອ. ຮະ? ເຂົາໄປນອນຢູ່ສວນຂີງ ເຂົາຍັງບໍ່ທັນມາເທື່ອ ເຂົາຍັງບໍ່ແປງເທື່ອ. ອໍ ນ້ອງຕາຕຸນກໍນອນຢູ່ນຳປຸ້ຍພຸ້ນຕິ? ແມ່ນບໍ່? ໄປນອນໄຮ່ ໃສ ແມ່ນບໍ່? ຢູ່ໂພນສະອາດຕິ ຫຼືວ່າແນວໃດເນາະ? ນະ ນ້ອງຊິເຮັດຫຍັງນະ? ແຕ່ງກິນ? ບໍ່ ລ້າງໝາກມ່ວງ. ນີ້ຢາກເຂົ້າກິນ ແກະກິນອັນຂະໜົມເອວເຊຫັ້ນນະ. ນີ້ມາແກະຢູ່ນອກນີ້. ຊິປາດຢູ່ຫັ້ນບໍ່? ອ້າຍເຂົ້າໄປຖ່າຍໄດ້ບໍ່? ໄດ້. ຖ່າຍຢູ່ນີ້ນະ. ປົດເກີບໄດ້ເນາະ. ໃສ່ເກີບມາເລີຍກໍໄດ້. ບໍ່ໃສ່ ຢ້ານເຮືອນນ້ອງປາເປື້ອນເນາະ. ໂດຍ ໂອ້ ກໍສະດວກສະບາຍຢູ່ເນາະ ນ້ຳເນາະ. ແມ່ນ. ນ້ອງປາເນາະ. ພຸ້ນ ຖັງມັນຢູ່ພຸ້ນເນາະ. ເຕັມບໍ່? ນ້ຳຫຼາຍເນາະ. ນີ້ ອອກມາທາງລະບຽງທາງນອກນີ້ກະຫຼຽວເບິ່ງທຳມະຊາດ ຕົ້ນມະພ້າວ ໝາກພ້າວ. ໄດ້ຂາຍຈັກເທື່ອແລ້ວໝາກພ້າວນະ? ມັນຊິແກ່ແລ້ວເດ້ເນາະ. ແກ່ແລ້ວແມ່ນບໍ່ແມ່? ໝາກພ້າວນະ ໝາກພ້າວພາສາມົ້ງວ່າຈັ່ງໃດນ້ອງປາ? ໝາກພ້າວພາສາມົ້ງວ່າຈັ່ງໃດ? ກະ ຮະ? ຮະ? ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້. ເອົາ ກະເອີ້ນແຕ່ໝາກພ້າວ ກະເອີ້ນແຕ່ວ່າໝາກພ້າວ. ໝາກພ້າວຄືກັນນະ. ອໍ ມີແຕ່ໝາກມ່ວງເນາະ ຈີເຊີເນາະ. ຈີໄຊ. ຈີໄຊ ຈີໄຊບໍ່ແມ່ນແລ້ວເນາະ ບໍ່ຖືກເນາະ. ສຽງບໍ່ຖືກແລ້ວ. ໂດຍ ອັນນີ້ມັນຂຽວສະເຫວີຍບໍ່? ບໍ່. ຄືຢູ່ເນາະ ມັນໜ່ວຍຍາວເດ້. ຄືຢູ່ ແຕ່ວ່າບໍ່ແມ່ນ. ຫວານບໍ່? ກິນກັບເຂົ້າກໍໄດ້ເນາະ. ຫວານ. ກິນໄດ້. ກິນໝາກມ່ວງ ໝາກມ່ວງອາບນ້ຳ ເຂົ້າອາບນ້ຳ. ພໍຄຳນີ້ລະຢາກຫົວ ຄືແຕ່ເຫັນແຕ່ນ້ອງປາເນາະ ກິນເຂົ້າອາບນ້ຳ. ເອົາລອງກັນໄໝເຈົ້າ? ໄປນອກແລ້ວນະ? ແມ່ນ. ໂອເຄ. ໂອ້ ແມ່ນຢູ່ຄົນດຽວເດ້ເນາະ. ແມ່ນ. ເອື້ອຍນ້ອງປາກໍໄປຂາຍສະຫຼອຍ ນ້ອງປາກໍໄປປູກສະຫຼອຍ ແມ່ນ້ອງປາຢູ່ເຮືອນຄົນດຽວ. ແມ່ນ. ນາ ແມ່ບໍ່ສະບາຍດຽວນີ້ ເຮັດແນວໃດ? ນ້ອງຊິໄປຮຽນຕໍ່ຢູ່ ຫຼືວ່າຈັ່ງໃດ? ບໍ່ຮູ້ ບໍ່ແນ່ໃຈ. ແມ່ນ. ບໍ່ແນ່ໃຈເທື່ອເນາະ. ແມ່ນ. ຍັງປີໜຶ່ງທຸກຄົນເນາະ ປີໜ້າ. ເນາະ ກຳລັງບອກ FC ຢູ່ FC ຄົນໃດຮູ້ອັນຢາປົວຂໍ້ກະດູກ ຂໍ້ກະດູກຕີນເນາະ. ເຈັບທັງສອງຂ້າງເລີຍແມ່ນບໍ່ແມ່ ອີ່ແມ່ນະ? ແມ່ນ. ເອົາແມ່ເອີຍ ລົດໃຫຍ່ ກິນມະມ່ວງ ວິ່ງໄປວິ່ງມາເນາະ. ຄືອັນມື້ກ່ອນນີ້ອ້າຍໄປຫ້ວຍພວນແລ້ວ 2-3 ຊົ່ວໂມງເຫັນລົດເທື່ອໜຶ່ງຄັນໜຶ່ງ. ມັນບໍ່ແມ່ນຄືຢູ່ທາງໃຫຍ່ເດ້ເນາະ. ມັນເຄີຍໄປຫ້ວຍພວນບໍ່? ບໍ່ ບໍ່ເຄີຍໄປເນາະ. ມັນຈະມີທາງແຍກເນາະ ສາມແຍກ ຢູ່ອັນໃຈກາງໝູ່ບ້ານຫ້ວຍສະແງມ ບ້ານຂອງນ້ອງປາເນັງນະ. ມີທາງແຍກໄປ ຄັນຂຶ້ນໄປທາງດອຍແມ່ນຈະແຍກທາງເບື້ອງຊ້າຍ ແລ້ວຈະເປັນທາງແດງເລີຍ. ໄລຍະທາງກະຕັ້ງແຕ່ບ້ານຂອງນ້ອງປາເນັງໄປກະ ໄປຮອດບ້ານຫ້ວຍພວນກະປະມານ 2-3 ຫຼັກນີ້ລະ. ເສັ້ນທາງກະສູ້ຊີວິດແຮງ ຄັນແມ່ນຝົນຕົກນີ້ແມ່ນໄປບໍ່ໄດ້ເລີຍ ທາງມື່ນ. ມັນເປັນຂີ້ດິນແບບມັນບໍ່ຄ່ອຍມີອັນຫີນຫຼາຍຫັ້ນນະ. ບາງເສັ້ນທາງນີ້ ມັນຍັງມີອັນນັ້ນໄດ໋ ຫີນນ້ອຍມັນຫຍັງຫັ້ນນະ. ຄືໄປທາງບ້ານຫ້ວຍຊາກນີ້ກໍຍັງມີອັນຫີນໄດ໋ເນາະ ປະສົມກັນກັບດິນ ມັນກໍບໍ່ມື່ນ. ແມ່ນ. ເມື່ອກ່ອນນີ້ອ້າຍກໍໄປຫ້ວຍຊາກໄປສົ່ງນ້ອງຊາຍ ຕອນອັນຝົນຕົກໜັກຫັ້ນນະ ຕອນປະມານ 6 ໂມງນີ້ແຫຼະ. ຕອນນັ້ນ ອ້າຍໄປອັນຊື້ລົດຊິງ ແລ້ວໃຫ້ລາວພາໄປເບິ່ງນະ ໃຫ້ນ້ອງຊາຍຢູ່ ເອົາເມຍຢູ່ຫ້ວຍຊາກນີ້ໄປເບິ່ງນຳ ຢູ່ອັນບ້ານໂພນຫີນ ເມືອງພຽງຫັ້ນ. ນ້ອງປາຕ້ອນຮັບ ດີຕົວນ້ອງປາຢາກເຂົ້າເດ້ເນາະ. ດຽວ ຮະ? ດຽວຍັງກໍເອົາອັນ ເອົາຫຍັງ? ເອົາຈານມາໃສ່. ນ້ອງປາຂະຫຍັນແຮງພີ່ນ້ອງເນາະ. ປູກສະຫຼອຍ ສະຫຼອຍ ຫຼືວ່າສາລີດຳມັນທຸກຄົນເນາະ ຢູ່ສວນຢູ່ທາງຫຼັງນີ້ເນາະ. ໃຜທີ່ຍັງບໍ່ທັນເຫັນສວນສະຫຼອຍສາລີນ້ອງປາເຢັງກໍສາມາດເຂົ້າໄປເບິ່ງຄລິບເກົ່າໆເນາະ ຄລິບກ່ອນ. ບໍ່ໄດ້ມາຫຼິ້ນນຳນ້ອງປາໄດ້ອາທິດໜຶ່ງແລ້ວບໍ່? ຮອດແລ້ວບໍ່? ຈະຮອດແລ້ວເນາະ. ອໍ ດົນແລ້ວພີ່ນ້ອງເນາະ. ດົນໆມາເທື່ອໜຶ່ງເນາະ. ມາທຸກມື້ກໍນ້ອງປາຊິເບື່ອໜ້າ. ບໍ່ ບໍ່ນຶກແຫຼະເນາະ. ບໍ່ ບໍ່ໄດ້ ມາລົບກວນນ້ອງຕະຫຼອດ ນ້ອງກະເຮັດວຽກເນາະ ສົ່ງຂອງສົ່ງເຄື່ອງ. ເອື້ອຍນ້ອງມື້ກີ້ຂາຍສະຫຼອຍຢູ່ພຸ້ນ ລາວໜ້າຈະບໍ່ອັນນັ້ນຕິ ລາວຈະບໍ່ຮູ້ອ້າຍຫັ້ນນະ. ແຕ່ອ້າຍຍິ້ມໃສ່ລາວຢູ່ ແລ້ວກະເບິ່ງຢູ່ ແຕ່ວ່າລາວໜ້າຈະບໍ່ຈື່ໜ້າລາວ ບໍ່ເຫັນລາວຍິ້ມ ສົ່ງຍິ້ມມາອີກ. ລາວຈະບໍ່ຈື່ລະຕິ. ຈື່ຕິ. ອ້າຍໃສ່ໝວກເດ ບໍ່ແມ່ນ? ໃສ່ໝວກ ໝວກກັນນັອກ. ໃສ່ໝວກ ແຕ່ບໍ່ໃສ່ແວ່ນ. ນັ້ນເຫັນເຄິ່ງໜຶ່ງ. ສີມືນ້ອງເນາະ ມາເທື່ອໃດນ້ອງປາຕ້ອນຮັບຢ່າງດີ ສຸດຍອດເລີຍນະ. ບໍ່ຕ້ອງພົກໝົດເດີ. ແຊບພີ່ນ້ອງ. ກິນກັບເຂົ້າແຊບນ້ອງ. ອຸ້ຍ. ໄປຫຍັງມາ? ໄປໄສມາ? ໄປຫາເລາະຜູ້ສາວນ້ອຍ. ມື້ນີ້ບໍ່ໝານ ແຕ່ໝານຢູ່ບ້ານກິ້ວແຄມ ບ້ານນ້ອງປາ. ຈັກໜ້ອຍກໍຊິໄປເບິ່ງນ້ອງນ້ຳ ນ້ອງນ້ຳນັ່ງຂາຍອັນໝາກແຕງຢູ່ຫັ້ນບໍ່? ນ້ອງນ້ຳຜູ້ນ້ອຍໆຫັ້ນນີ້. ອໍ ຜູ້ນ້ອຍໆຫັ້ນນີ້ ນ້ອງສາຍນ້ຳ ນ້ອງສາຍນ້ຳເນາະ. ແມ່ນ ນ້ອງສາຍນ້ຳ ໄດ້ເດືອນ 2 ເດືອນ 3 ເດືອນນັ້ນແຫຼະ ແຕ່ຖ່າຍຕອນພວກນ້ອງໄປໂຮງຮຽນນັ້ນນະ. ນ້ອງປາກໍກິນ ຮອງທ້ອງ ກິນຄືກັນ ຢາກເຂົ້າ ຢາກຄືກັນ ຢາກໄປກິນເຂົ້າກໍບໍ່ໄປກິນເນາະ. ບໍ່ຕ້ອງປາດຫຼາຍກໍໄດ້ ບໍ່ຕ້ອງທາຫຼາຍກໍໄດ້. ໄດ້ແລ້ວນ້ອງປາ ກິນນີ້ກ່ອນ ໄດ້ແລ້ວ. ເອົາໜ້ອຍນີ້ກ່ອນ. ເອົາອີກໜ້ອຍນີ້ກ່ອນ. ນ້ອງປາກິນຫຼາຍກໍອັນນັ້ນເນາະ ອ້າຍນຶກແນ່ຊິກິນຫຼາຍ. ກິນແບບນີ້ຫຼາຍ ກືນທັງແກນເນາະ. ໝາກມ່ວງຫຼາຍໂພດ ໝາກມ່ວງ ບໍ່ແມ່ນຂຽວສະເຫວີຍນະ. ຄືຢູ່ເນາະ ມັນໜ່ວຍແບບຍາວໆຫັ້ນນະ ຄ້າຍໆຂຽວສະເຫວີຍ. ແຕ່ອັນນີ້ເຂົາກໍໝາກມ່ວງຫຍັງ ບໍ່ຮູ້ຊື່. ອັນນີ້ນະ ມ່ວງງາຊ້າງນະ. ບໍ່ແມ່ນ ມ່ວງງາຊ້າງລາວ ມັນຈະຍາວກວ່ານີ້ອີກ. ແມ່ນເນາະ ແມ່ນ. ຄືຕອນນີ້ມີແຕ່ສາມຄົນຢູ່ເຮືອນເນາະ ນ້ອງປາເນາະ ແມ່ ເອື້ອຍ ນ້ອງປາ ແລະ ນ້ອງປາ ສາມຄົນເນາະ. ແມ່ນ. ຢູ່ ສ່ວນຫຼາຍຢູ່ບ້ານຢູ່ເຮືອນນີ້ກະ ຕອນກາງເວັນຫັ້ນນະ ມີແຕ່ແມ່ຢູ່ຄົນດຽວເນາະ. ນ້ອງປາກໍໄປເຮັດວຽກ ບາງທີກໍໄປສົ່ງເຄື່ອງສົ່ງຂອງເນາະ. ແມ່ນ. ບາງທີກໍໄປອັນນັ້ນ ຖາງຫຍ້າ ໄປປູກສະລອຍສາລີ. ນ້ອງປູກແລ້ວລະບໍ່ມື້ນີ້ນະ? ແລ້ວແລ້ວ ແລ້ວແລ້ວ. ໂອ້ ແມ່ນ ເກັ່ງແທ້ພີ່ນ້ອງເນາະ ເຄິ່ງມື້ໄດ໋. ສົມພໍລະຢາກເຂົ້າເນາະ ຄັນປູກບໍ່ໝົດບໍ່ກັບຫັ້ນນະ. ເອົານ້ຳໄປບໍ່? ເອົາ ເອົາໄປ. ແມ່ນ ບໍ່ໄດ້ເອົາເຂົ້າໄປ ຢູ່ບໍ່ໝໍ້ ປະມານ 50 ແມັດທຸກຄົນເນາະ. ຈາກເຮືອນນີ້ໄປສວນສະລອຍສາລີຂອງນ້ອງປາເນາະ ປະມານ 50 ແມັດນີ້ລະ. ນ້ອງປາກິນໄໝ? ນະ ກິນນຳກັນເຮົາ. ເອີຍ ດີຈັງໜ້ອຍປ້ອນໃຫ້. ກິນນັ້ນຄືອັນເດັກນ້ອຍ ນ້ອງປາເຮັດດູ ກິນໄດ້ບໍ່? ນ້ອງປາຮ້ອງເພງມ່ວນແຮງພີ່ນ້ອງເນາະ. ບັດໃຫ້ຮ້ອງຢູ່ໃນກ້ອງນີ້ບໍ່ຮ້ອງນະ ໃນຊ່ອງເຜົ່າໄປບ່າວນຶກເນາະ ບ່າວນຶກເຜົ່າໄປນະ ບໍ່ຮ້ອງເພງເນາະ. ແຕ່ວ່າລັກຮ້ອງຢູ່ໃນນັ້ນເດ້ ໂພສລົງເຟສໃຫ້ນ້ອງ. ເພງຫຍັງວ່າມື້ນັ້ນ ມ່ວນແຮງ ສຽງຄໍ ໂອ້ ຄືຂະໜາດເລີຍ. ນີ້ນະ ເພງຫຍັງກໍຊື່ເພງນະ ນ້ອງຮ້ອງມື້ນັ້ນນະ ເຫັນນ້ອງໂພສຢູ່ ວ່າເພາະໃຈ. ຮ້ອງວ່າຈັ່ງໃດເກາະ ນ້ອງປານ ຮ້ອງວ່າຈັ່ງໃດເກາະ ທ່ອນຮຸກມັນຮ້ອງວ່າຈັ່ງໃດເກາະ ນ້ອງຮ້ອງໜ້ອຍໜຶ່ງ ອ້າຍຈະຊິຮ້ອງຕໍ່ ອ້າຍບໍ່ຈື່ທ່ອນຮຸກມັນນະ ທ່ອນມັນກຳລັງຂຶ້ນຫັ້ນນະ ມັນກຳລັງ ເຮົາມັກຮ້ອງໃນທ່ອນຮຸກ ມັນຈຶ່ງຈື່ດີຫັ້ນນະ. ອາຍ ອາຍກ້ອງ ອາຍກ້ອງ ປິດກ້ອງກ່ອນຊັ້ນນະ. ຫຍອກເນາະ. ຮ້ອງເພງມ່ວນເນາະ ນ້ອງປາບໍ່ທຳມະດາເດ້ທຸກຄົນເນາະ ເພງມົ້ງກະມ່ວນ ຮ້ອງມ່ວນ. ແຕ່ວ່າເພງໄທກໍນ້ອງຮ້ອງປານນັ້ນແມ່ນບໍ່? ນາ ເພງໄທອີກພີ່ນ້ອງເນາະ. ນ້ອງປາຮ້ອງເພງໄທໂຄດມ່ວນເລີຍເນາະ. ເປັນເພງຜູ້ຊາຍຫຼືຜູ້ຍິງນະ ເພງນັ້ນນະ? ຜູ້ຍິງ ຜູ້ຍິງຮ້ອງນະ. ອໍ ຜູ້ຍິງເນາະ. ແຕ່ວ່າຜູ້ຊາຍກໍໂຄເວີຢູ່. ມື້ນັ້ນນ້ອງປາໂຄເວີ ອໍ ໂຄດມ່ວນເລີຍເນາະ ໂຄເວີເພງໄທ. ມ່ວນແຮງ. ກິນໝາກມ່ວງຮອງທ້ອງກ່ອນ ຈັກໜ້ອຍຈຶ່ງໄປກິນເຂົ້າອາບນ້ຳເນາະ ນ້ອງປາເນາະ. ແມ່ນ. ໂອ້ ລືມຊວນ FC ກິນນຳ. ມາເດີ FC ເນາະ ທຸກຄົນເນາະ ມາກິນນຳກັນ. ໂດຍ ໂອ້ຍ ລືມເນາະ. ແຮ່ງວ່າ FC ຄິດຮອດນ້ອງປາ ມາຫານ້ອງປາທຸກໆຄລິບເລີຍແຫຼະ. ຄິດຮອດນ້ອງປາ ພານ້ອງປາບ່ອຍໆເດີ. ອ້າຍນຶກເວົ້າຫຼາຍໂພດ ຈົນລືມເອີ້ນ FC ມາກິນນຳເນາະ. ຕອນຊ່ວຍນີ້ເຂົາບໍ່ຄ່ອຍຢູ່ບ້ານເນາະ ເຂົາໄປໄຮ່ໄປສວນ ໄປນອນໄຮ່ແມ່ນບໍ່? ແມ່ນ. ຄືນ້ອງຕາຕຸນກໍໄດ້ຍິນອັນນ້ອງຊາຍຢູ່ພຸ້ນ ຜູ້ແປງລົດຫັ້ນນະ ນ້ອງຊື່ຫຍັງ ຊື່ສົມບໍ່? ຊື່ຢີ່ ຊື່ສົມບໍ່? ຊື່ຢີ່. ຊື່ຢີ່ເນາະ. ແມ່ນ ຊື່ຢີ່. ວ່າຕາຕຸ້ນກໍໄປພຸ້ນ ນ້ຳປຸ້ຍ ໄປນອນໄຮ່ຢູ່ນ້ຳປຸ້ຍ ໄຮ່ເຮັດແມ່ນຫຍັງ ເຮັດສວນ ປູກສາລີ ປູກອີ່ຫຍັງ ປູກໝາກເດືອຍແມ່ນຫຍັງບໍ່? ສວນເຂົ້າຕິ. ສວນເຂົ້ານະ. ແມ່ນ. ໂອ້ ເຮັດຢູ່ໄກແທ້ ໄກແຮງພີ່ນ້ອງເນາະ ປະມານຈັກຫຼັກວະ 30 40 30 ປາຍນີ້ແຫຼະເນາະ ຮອດຢູ່ເນາະ. ແມ່ນ. 30 ປາຍຫຼັກນີ້ທຸກຄົນເນາະ. ໂອ້ ເຮັດສວນຢູ່ໄກເນາະ. ແລ້ວຢູ່ນີ້ກໍມີເນາະ ດິນເນາະ ແລ້ວວ່າຢູ່ພຸ້ນກໍມີເນາະ. ແມ່ນ ຢູ່ນີ້ກໍມີ ຢູ່ພຸ້ນກໍມີ. ໂອ້ ນ້ອງຕາຕຸ້ນຄືຊິມີດິນດອນຕອນຫຍ້າຫຼາຍເນາະ. ແມ່ນ. ນ້ອງປາ ຄັນເອື້ອຍເອົາຜົວນີ້ກໍລົງເຮືອນຢູ່ນຳຜົວແມ່ນບໍ່? ແມ່ນ. ອໍ ແລ້ວນ້ອງປາເດ? ສົມມຸດອະນາຄົດນະ ນ້ອງຮຽນຈົບປະລິນຍາຕີ ປະລິນຍາເອກ ປະລິນຍາໂທ ໂອ້ ແລ້ວເວລານ້ອງເອົາຜົວນະ ຢູ່ນີ້ບໍ່ ຫຼືວ່າຢູ່ນຳຜົວ? ຢູ່ໃສກໍໄດ້ ຢູ່ນຳຜົວກໍໄດ້ ຢູ່ນີ້ກໍໄດ້. ເພາະວ່າຢູ່ ແຕ່ວ່າຕ້ອງຢູ່ນຳແມ່ເອົາເນາະ ເບິ່ງແມ່ແມ່ນບໍ່? ແມ່ນ. ຕ້ອງເບິ່ງແມ່ເນາະ. ແມ່ນ ຕ້ອງເບິ່ງແມ່ ເພາະວ່າພໍ່ກໍມາຢູ່ນຳເຮົາເນາະ. ແມ່ນ. ພໍ່ກໍໄປເອົາເມຍໃໝ່ແລ້ວເນາະ. FC ທີ່ເຂົ້າມາຍັງບໍ່ທັນຮູ້ເລີຍ ເຂົາຄິດວ່າພໍ່ນ້ອງປາຍັງຢູ່ນຳແມ່ຫຍັງຫັ້ນນະ. ເຂົາເອີ້ນຫຍັງ ຄັນບໍ່ມີພໍ່ນະ ເຂົາເອີ້ນອັນກຳພ້ອຍແມ່ນບໍ່? ນ້ອງຮູ້ບໍ່? ໃນຮຽນພາສາລາວບໍ່? ເອີ ຮຽນອັນອີ່ຫຍັງ ແມ່ນຫຍັງເກາະ ວິຊາຫຍັງເກາະ? ກຳພ້າ ກຳພ້າພໍ່. ບໍ່ແມ່ນ ກຳພ້ານີ້ແມ່ນພໍ່ອັນຈາກໄປຕິ. ກຳພ້ອຍ ແມ່ນບໍ່ ກຳພ້າ? ເອີ ເຂົາເອີ້ນກຳພ້າ. ກຳພ້ານະ. ອໍ ກຳພ້າພໍ່ເນາະ ແບບພໍ່ແບບໜີ ແບບແຍກທາງກັນກັບແມ່ຫັ້ນນະ. ໜີໄປຢູ່ນຳຄົນອື່ນເນາະ. ນ້ອງປາບໍ່ຄິດຮອດພໍ່ບໍ່? ໜ້ອຍໜຶ່ງ. ເຫັນເພິ່ນບໍ່? ກະໜ້ອຍໜຶ່ງ. ເຫັນນ້ອງປາແລ້ວບໍ່? ອ້າຍບໍ່ທັນເຫັນກໍໄດ້ ເຫັນແຕ່ນ້ອງປາ ເຂົາບໍ່ເບິ່ງອ້າຍດອກ ເບິ່ງແຕ່ນ້ອງປາຫັ້ນລະ. ກະຄິດຮອດໜ້ອຍໜຶ່ງ. ແມ່ນ. ເພາະວ່າພໍ່ມັກຮ້າຍເນາະ. ແມ່ນ. ໄດ້ຍິນ ເບິ່ງ ມື້ຮືນີ້ພໍ່ກະໂທຫາແມ່ ແລ້ວກະ ແມ່ນຫຍັງມື້ຮື? ໂອ້ໂຫ ເວົ້າຜິດແລ້ວຕິ? ມື້ຮື ບໍ່ແມ່ນ ມື້ກ່ອນ. ນ້ອງປາ ມື້ກ່ອນ ມື້ກ່ອນ ມື້ຮື ມື້ຮືລະກາຍມື້ອື່ນໄປ. ເວົ້າອະນາຄົດແລ້ວເນາະ. ໂດຍ ໂດຍ ມື້ກ່ອນເນາະ. ເອີ ມື້ກ່ອນ ກາຍມື້ວານນີ້ເນາະ. ລາວໂທມາເຮັດຫຍັງ ເວົ້າຫຍັງເດ້? ດ່ານ້ອງບໍ່? ດ່າຢູ່. ດ່ານ້ອງແດ່ ດ່າເອື້ອຍແດ່. ດ່າເອື້ອຍເດ້. ແມ່ນ. ວ່າພຸ້ນນີ້ແມ່ນໃຜເນາະ? ອ້າວ ບໍ່ເຫັນແລ້ວເດ້. ຫຶ? ອໍ ເອື້ອຍເຜົາຫັ້ນນະ. ເອື້ອຍເຜົານະ. ແມ່ນ. ຜູ້ສາວມົ້ງນີ້ຜິວພັນດີເນາະ ຂາວງາມ. ແມ່ນ. ກ້ຽງດີ. ບໍ່ ຜູ້ນັ້ນກໍເດີຢູ່ອັນຫຍັງກໍຫ້ວຍສະແງມເດ້. ສາວຫ້ວຍສະແງມ. ໂດຍ ເອົ້າ ແນວໃດກໍເມື່ອກີ້ນະ ນ້ອງວ່າພໍ່ເຮັດຫຍັງ? ພໍ່ວ່າໃຫ້. ແມ່ນ ເພາະວ່າຫຍັງເກາະ ຕອນນັ້ນລາວ ຫຍັງເກາະ ບໍ່ຮູ້ນຳນ້ອງປາແລ້ວ ຫຍອກນ້ອງປາໄດ້ເນາະ. ເອີ ມີຫົວໄດ້ເນາະ ເຊົາຫຼາຍ. ເອີ ເອົາ ເວົ້າໄປ ເອົາ ແນວໃດ ເລົ່າເບິ່ງດູ ໃຫ້ FC ໄດ້ຮູ້ນຳແດ່ເນາະ. ນ້ອງປາເປັນເສົາຫຼັກຂອງຄອບຄົວໄດ໋ເນາະ. ໂດຍ ເອົາ ເວົ້າມາ. ແລ້ວຕອນນັ້ນວ່າຊິໄປຮຽນຢູ່ໄຊຍະ ໄປຮຽນເພີ່ມຢູ່ໄຊຍະ. ໂດຍ. ແລ້ວພໍ່ວ່າໃຫ້ໄປຢູ່ນຳພໍ່ ແລ້ວບັດນີ້ລະປາໄປຊອກບ່ອນຮຽນ ແລ້ວພໍ່ແບບພໍ່ບໍ່ສົນໃຈເລີຍນະ. ໂດຍ. ແລ້ວປາໄປແວ່ເຮືອນພໍ່ ແລ້ວປາວ່າ ມື້ນີ້ປາວ່າຊອກບ່ອນຮຽນ ແລ້ວພໍ່ ໂດຍ. ພໍ່ກໍບໍ່ສົນໃຈເລີຍ ແລ້ວປາກະ ບໍ່ສົນໃຈເລື່ອງລູກຊິໄປຮຽນຕໍ່ແມ່ນຫຍັງເນາະ. ແມ່ນ. ຢາກຢູ່ແຕ່ນຳຕົວເອງແມ່ນບໍ່? ຢາກ ແມ່ນ. ໃຫ້ລູກມັນເຮັດໄຮ່ເຮັດສວນນຳແມ່ນບໍ່? ແມ່ນ ແລ້ວພໍ່ບໍ່ສົນໃຈເລີຍ. ໂດຍ ໂດຍ. ແລ້ວແຕ່ວ່າຄັນປາວ່າປາບໍ່ໄປຮຽນ ພໍ່ກໍວ່າ ເປັນຫຍັງຄືບໍ່ໄປຮຽນ? ແລ້ວວັນນີ້ໄປຊອກບ່ອນຮຽນ ແລ້ວວ່າບໍ່ຢາກເຮັດວຽກ ແລ້ວຢາກໄປຮຽນ ແລ້ວໄດ້ໄປຫຼິ້ນໄປທ່ຽວຫັ້ນ ພໍ່ເວົ້າແຕ່ແນວນັ້ນ. ໂດຍ. ແລ້ວວັນນີ້ພໍ່ກໍວ່າ ຫຍັງເກາະ ປາລະບໍ່ຕັ້ງໃຈຮຽນ ປາລະຢາກໄປຫຼິ້ນໄປທ່ຽວ ຢາກໄປເປັນກະລີອະໄລທຳໄມບໍ່. ອໍ ພໍ່ເວົ້າໃຫ້ນະ. ແມ່ນ. ວ່າຈັ່ງຊີ້ນະ. ທັງໆທີ່ຕົວເອງກະຢູ່ນຳເມຍໃໝ່ແລ້ວເນາະ ແບບ ແມ່ນ. ບໍ່ໄດ້ຢູ່ນຳເຮົາຫັ້ນນະ ກໍຍັງຕິດຕໍ່ແບບ ຄັນຕິດຕໍ່ມາກໍເວົ້າດີໆກໍໄຄໄດ້ເນາະ ອັນນີ້ໄປເວົ້າໃສ່ເຮົາແບບນັ້ນ ມັນກໍ ເຮົາກໍໃຈບໍ່ດີເນາະ ມັນກໍ ແຕ່ວ່າກໍແມ່ນພໍ່ຢູ່ ແຕ່ວ່າອັນນັ້ນກໍຢ່າເນາະ ແມ່ນພໍ່ເຮົາ ແບບເຂົາຊິວ່າຫຍັງກໍວ່າ ເຮົາກໍຟັງໄດ້ ບໍ່ຟັງໄດ້ ອັນໃດມັນດີ ມັນຖືກ ເຮົາກໍຟັງ ອັນໃດບໍ່ດີ ມັນບໍ່ຖືກ ພໍ່ເວົ້າບໍ່ແມ່ນກໍ ເຮົາກໍບໍ່ເອົາ ບໍ່ເອົາມາເກັບໃສ່ໃຈດອກ ເຮົາກໍຮູ້ວ່ານິໄສພໍ່ເປັນຈັ່ງໃດຫັ້ນນະ. ແມ່ນ. ນ້ອງປາເສົາຫຼັກຂອງຄອບຄົວເນາະ ກັບເອື້ອຍເນາະ. ແມ່ນ. ແລ້ວຈັກໜ້ອຍນີ້ກໍເອື້ອຍເອົາຜົວຢູ່ນຳຜົວ ແລ້ວກໍມີແຕ່ນ້ອງປາກັບແມ່ສອງຄົນຢູ່ນຳກັນແຫຼະເນາະ. ແມ່ນ. ກະເບິ່ງແລ້ວຄືວ່ານ້ອງປານີ້ເຮັດວຽກຫຼາຍກວ່າເອື້ອຍໃດ ຫຼືວ່າບໍ່ເຫັນຄືກັນ? ຄືກັນ. ຄືກັນເນາະ. ເພາະວ່າຕອນອ້າຍມາແລ້ວ ພໍດີອັນເອື້ອຍພັກຜ່ອນເນາະ. ແມ່ນ. ແລ້ວວັນນີ້ເຫັນນ້ອງປາເຮັດວຽກຫັ້ນນະ ແລ້ວບ່າວນຶກຄິດວ່າມີແຕ່ນ້ອງປາແບບເຮັດວຽກຫຼາຍກວ່າເອື້ອຍຫັ້ນນະ. ເມື່ອກີ້ກໍເອື້ອຍນ້ອງປາກໍຂາຍອັນສາລອຍສາລີຢູ່ແຄມທາງລົດທຸກຄົນເນາະ ພຸ້ນແຫຼະ. ເຫັນເຂົາຂາຍໝາກແຕງນີ້ເປັນແຖວງາມຢູ່ເນາະ ຜູ້ສາວກໍຫຼາຍໆເນາະ ກໍບໍ່ຮູ້ດອກ ບາງທີກໍເມຍເຂົາກໍບໍ່ຈັກເນາະ. ແມ່ນ. ນ້ອງປາຢາກເຂົ້າກໍຍັງຍິ້ມໄດ້ຢູ່ທຸກຄົນເນາະ ຍິ້ມສູ້ຊີວິດແຮງເນາະ ນ້ອງປາເນາະ. ພໍ່ບໍ່ຢູ່ກະນ້ອງປາເປັນເສົາຫຼັກຂອງຄອບຄົວແຫຼະເນາະ. ແມ່ເຈັບຕີນຢູ່ເນາະ ກໍຍັງເຮັດວຽກເນາະ. ແມ່ນ. ແມ່ນ້ອງປາເຈັບກະດູກ ຂໍ້ກະດູກເນາະ ຕໍ່ອັນຕີນຫັ້ນນະ ແລ້ວແມ່ນ້ອງປາຍັງເຮັດວຽກ ຍັງອັນຝັກອີ່ຫຍັງ ເນື້ອໝູເນື້ອໄກ່ຫັ້ນ. ໃຜມີຢາປິ່ນປົວໃດກະບອກໄດ້ເດີເນາະ FC ກໍໄດ້ເນາະ. ຢາປົວ ແມ່ນ ຂໍ້ກະດູກເນາະ ຂໍ້ກະດູກ ຢາພື້ນເມືອງ ຢາພື້ນເມືອງຫຍັງກະແມ່ກະກິນມາຫຼາຍແລ້ວເນາະ. ແມ່ນ. ແລ້ວບໍ່ດີເລີຍ? ບໍ່. ຈັກປີແລ້ວແມ່ປ່ວຍເຈັບມາ? ໄດ້ ຄືວ່ານ້ອງເວົ້າມາເທື່ອໜຶ່ງ ແຕ່ວ່າອ້າຍລືມເນາະ ເວົ້າຄືໃໝ່ກໍໄດ້. 17 ປີແລ້ວ. 17 ປີແລ້ວເນາະ. ແມ່ນໆ ໄດ້ 17 ປີແລ້ວນ້ອງ ອັນແມ່ຂອງນ້ອງປາເຈັບອັນຕີນເນາະ ຕີນ. ແມ່ນ. ກິນຢາມາແບບບັນເທົາມາຊື່ໆເນາະ ມັນກໍບໍ່ຫາຍຂາດເນາະ. FC ໃຜທີ່ມີຢາດີໆເນາະ ຢາພື້ນເມືອງ ຫຼືວ່າຢາອີ່ຫຍັງກໍແລ້ວແຕ່ ທີ່ມັນປົວຂໍ້ກະດູກດີ ກະແນະນຳໃຫ້ແດ່ເດີເນາະ. ດຽວໃຫ້ນ້ອງປາໄປເຮັດກິນເຂົ້າກ່ອນ. ຢາກເຂົ້າແຮງກໍກິນອັນນີ້ມັນກໍອີ່ມ ອ້າຍອີ່ມແລ້ວເດ້. ອີ່ມຄືກັນ. ອີ່ມໝາກມ່ວງທຸກຄົນເນາະ. ບາງຄົນນີ້ FC ນະ ເຂົາເບິ່ງອ້າຍແລ້ວມັນດຳຫັ້ນນະ. ດົນບໍ່ເຫັນໜ້າບ່າວນຶກແລ້ວ ແບບອ້າຍຖ່າຍແລ້ວ ອ້າຍບອກປິ່ນກ້ອງໃສ່ອ້າຍ ປິ່ນໄປທາງເຂົາອັນນັ້ນເນາະ. ດົນບໍ່ເຫັນໜ້າອັນບ່າວນຶກແລ້ວ ບ່າວນຶກຄືວ່າຖ່ານໄຟ ຖ່ານອີ່ຫຍັງ ອັນຖ່ານດຳ ຖ່ານອັນນັ້ນ ຖ່ານໄຟຫຍັງຫະ. ພໍດີມັນຄືອ້າຍນັ່ງຢູ່ນຳນ້ອງ ແລ້ວວັນນີ້ນ້ອງຂາວນະ ແລ້ວອ້າຍດຳ ແລ້ວມັນຕ່າງກັນຫັ້ນນະ. ປານຟ້າກັບດິນຫັ້ນນະ. ເຂົາຈົນວ່າຫາຍດົນບໍ່ເຫັນໜ້າບ່າວນຶກແລ້ວ ບ່າວນຶກຜິວດຳ. ນີ້ກໍມາແວ່ຫຼິ້ນນຳນ້ອງປາເນາະ. ຢ້ຽມຢາມນ້ອງປາ ດົນໆມາເທື່ອໜຶ່ງເນາະ ມາຫຼາຍຄັ້ງກໍຢ້ານນ້ອງປາຊິປ້າຍເຮົາເນາະ. ຄັນວ່າງກໍມາທຸກມື້ກໍໄດ້ ເນາະ. ໂອເຄ ດຽວໃຫ້ນ້ອງປາໄປແຕ່ງຢູ່ຄົວກິນ ໜຶ້ງເຂົ້າເປົ່າໄຟກ່ອນເນາະ. ກິນເຂົ້າເຊົ້າເນາະ. ແມ່ນ. ກິນເຂົ້າອາບນ້ຳພີ່ນ້ອງເນາະ ນ້ອງປາ ນ້ອງຫຍັງ ນ້ອງໃໝ່ເນາະ ນ້ອງໃໝ່ກໍກິນເຂົ້າອາບນ້ຳມື້ນັ້ນກໍໄດ້. ຊື້ອັນໄຂ່ໄປແຕະໜຶ່ງໃຫ້ນ້ອງໃໝ່ ເພິ່ນຊ່ວຍຫັ້ນ ຊື້ໃຫ້ລາວ ຊື້ສາດແດ່. ຂອບໃຈນ້ອງປາເນາະ ທີ່ໃຫ້ເຮົາຍັງມາຫຼິ້ນເນາະ. ນ້ອງປາກະໜ້າຮັກສົດໃສຄືເກົ່າພີ່ນ້ອງເນາະ. ນິໄສໃຈຄໍດີ ໜ້າຮັກເນາະ ເປັນເສົາຫຼັກຂອງຄອບຄົວອີກເນາະ ນ້ອງປາເນາະ. ພໍ່ບໍ່ໄດ້ຢູ່ນຳເຮົາແລ້ວເດ້. ໄດ້ຈັກປີແລ້ວ ຕັ້ງແຕ່ອັນພໍ່ອັນນັ້ນນະ ພໍ່ໜີປະເຮົານະ? ຮອດ 10 ປີແລ້ວບໍ່? ຮອດແລ້ວ ຮອດແລ້ວເນາະ ປະມານ 10 ກວ່າປີແລ້ວທຸກຄົນເນາະ. ໂດຍ ຕອນນັ້ນພໍ່ກັບແມ່ບໍ່ຢູ່ນຳກັນ ປາມີ 7 ປີ. ໂອ້ ໂດຍ ແລ້ວຕອນນີ້ປາກໍມີ 17 ປີແລ້ວກະ ຕົ້ນນ້ອງປາເດ້ເນາະ. ໂອເຄເນາະ ເອົາ ດຽວບ່າວນຶກກໍຊິເດີນທາງກັບບ້ານກ່ອນເນາະ ໄປໃນເມືອງມາເມື່ອກີ້ເນາະ ໄປຫຼິ້ນແດ່ ແລ້ວກໍໄປຊື້ຂອງກອກຂອງກິນຫຍັງແດ່ຕ່າງໆເນາະ. ກິດກໍບໍ່ໄດ້ຊື້ຫຍັງມາຕ້ອນນ້ອງປາຫຼາຍ ຊື້ຂະໜົມ ແລ້ວກໍຊື້ຂອງກິນເນາະ ປີ້ງປາໃຫ້ນ້ອງເນາະ. ໂອເຄ ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງປາຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ນ້ອງປາ ສະບາຍດີ. ບາຍບາຍ ບາຍບາຍ.